ສະບາຍດີ. ປ້າ ງາມເນາະ ດົນແລ້ວບໍ່ໄດ້ໄປຢ້ຽມໄປຢາມ. ເປັນຈັ່ງໃດ ອ້າຍມາຕອນນັ້ນຄືບໍ່ໄດ້ພໍ້ນ້ອງຢູ່ເຮືອນ ໄປໃສນໍ? ກ່ຽວເຂົ້າ ອອກກ່ຽວເຂົ້າ. ອອກກ່ຽວເຂົ້າບໍ່? ແມ່ນ. ແລ້ວລະບໍ່ນ້ອງມື້ນີ້? ແລ້ວລະ. ປັ້ນແລ້ວບໍ່? ປັ້ນແລ້ວ. ແຕ່ອ້າຍຍັງບໍ່ທັນໄດ້ປັນນ້ອງເດີ. ບໍ່ມີເງິນບໍ່? ອໍ ບໍ່ມີເງິນຊິຈ້າງ. ບໍ່ມີເງິນຊິຈ້າງ ເອົາເງິນຜູ້ບ່າວເດມາຈ້າງ. ບໍ່ມີ. ບໍ່ມີຜູ້ບ່າວ ສະແດງວ່າອ້າຍມາມື້ນີ້ ເປັນຈັ່ງໃດນໍ ຖານະຂອງນ້ອງ? ໂສດຄືເກົ່າ. ໂສດຄືເກົ່າ. ແມ່ນ. ຈັກເປີເຊັນເນາະຈ້າ? 100% ຄືເກົ່າ. 100% ຄືເກົ່າ. ແມ່ນ. ຖ້າຜູ້ໃດຢາກຈີບກໍຄືຈີບໄດ້ເລີຍເນາະ. ແມ່ນ. ອໍ ຍັງບໍ່ມີຜູ້ບ່າວເດ້ຈ້າ. ເຈົ້າຊື່ວ່າຈັ່ງໃດ? ຂ້ອຍລືມແລ້ວຊື່ເຈົ້ານ້ອງ. ສາວເຊີ. ສາວເຊີ ຄົນງາມ. ໝູ່ບ້ານຫຍັງນີ້ນ້ອງ? ບ້ານໂພນໝາກມີ. ບ້ານໂພນໝາກມີບໍ? ແມ່ນ. ອໍ ບ້ານໂພນໝາກມີ ທຸກຄົນ. ເມືອງຫຍັງ? ເມືອງນອງ. ແຂວງຫຍັງ? ແຂວງສະຫວັນນະເຂດ. ແຂວງສະຫວັນນະເຂດເດີທຸກຄົນ. ແບບທຳມະຊາດເດ້ ສາວລາວເຂດນີ້ບໍ່ໄດ້ທາກະແປ້ງ ບໍ່ໄດ້ເສີມໜ້າ ບໍ່ໄດ້ເສີມຕາ ບໍ່ໄດ້ເສີມອັນນັ້ນຄັບຜົມ ກໍຄືງາມແບບທຳມະຊາດເລີຍພີ່ນ້ອງ. ແຕ່ມື້ນີ້ຂ້ອຍຊິເອົາໃຈ FC ມາຝາກເຈົ້າເດີ ໄດ້ບໍ່ນ້ອງ? ໄດ້. ໄດ້ບໍ່? ຊິເອົາເທົ່າໃດນໍ ໃຈເຈົ້າ? ຄ່າດອງເຈົ້າເທົ່າໃດນ້ອງ ຄັນຖ້າມີຄົນມັກຮັກເຈົ້າ? ບໍ່ຮູ້ແຫຼະ. ບໍ່ຮູ້ບໍ? ແມ່ນ. ແລ້ວແຕ່ຖືກປອງດອງກັນເນາະ. ຄ່າດອງກໍຄືເລື່ອງເງິນຄຳບໍ່ສຳຄັນ ສຳຄັນທີ່ສຸດຄືຫຍັງ? ຈິດໃຈ. ຈິດໃຈ. ໂອ້ ເບິດຄຳຊິເວົ້າ ສຸດຍອດຫຼາຍທຸກຄົນເລີຍ. ສະບາຍດີ. ສະບາຍດີ. ປ້າ ງາມເນາະ ດົນແລ້ວບໍ່ໄດ້ໄປຢ້ຽມໄປຢາມ. ເປັນຈັ່ງໃດ ອ້າຍມາຕອນນັ້ນຄືບໍ່ໄດ້ພໍ້ນ້ອງຢູ່ເຮືອນ ໄປໃສນໍ? ກ່ຽວເຂົ້າ ອອກກ່ຽວເຂົ້າ. ອອກກ່ຽວເຂົ້າບໍ? ແມ່ນ. ແລ້ວລະບໍ່ນ້ອງມື້ນີ້? ແລ້ວລະ. ປັ້ນແລ້ວບໍ່? ປັ້ນແລ້ວ. ແຕ່ອ້າຍຍັງບໍ່ທັນໄດ້ປັນນ້ອງເດີ. ໄດ້ຈັກສອບນໍ? 50 ສອບ. 50 ສອບ. ແມ່ນ. ປ້າ ກ່ຽວໄດ້ຈັກຄົນນ້ອງ? ຫຼາຍຄົນ. ຫຼາຍຄົນຢູ່ບໍ? ແມ່ນ. ອໍ ກໍຄືນ້ອງຈ້າງ ຫຼືວ່າເອົາແຮງງານກັນ? ພີ່ນ້ອງ. ພີ່ນ້ອງມາຊ່ອຍ. ແມ່ນ. ອໍ ມື້ນີ້ບໍ່ມີເງິນບໍ? ອໍ ບໍ່ມີເງິນຊິຈ້າງ. ບໍ່ມີເງິນຊິຈ້າງ ເອົາເງິນຜູ້ບ່າວເດມາຈ້າງ. ບໍ່ມີ. ບໍ່ມີຜູ້ບ່າວ ສະແດງວ່າອ້າຍມາມື້ນີ້ ເປັນຈັ່ງໃດນໍ ຖານະຂອງນ້ອງ? ໂສດຄືເກົ່າ. ໂສດຄືເກົ່າ. ແມ່ນ. ຈັກເປີເຊັນເນາະຈ້າ? 100% ຄືເກົ່າ. 100% ຄືເກົ່າ. ແມ່ນ. ຖ້າຜູ້ໃດຢາກຈີບກໍຄືຈີບໄດ້ເລີຍເນາະ. ແມ່ນ. ອໍ ຍັງບໍ່ມີຜູ້ບ່າວເດ້ຈ້າ. ເຈົ້າຊື່ວ່າຈັ່ງໃດ? ຂ້ອຍລືມແລ້ວຊື່ເຈົ້ານ້ອງ. ສາວເຊີ. ສາວເຊີ ຄົນງາມ. ໝູ່ບ້ານຫຍັງນີ້ນ້ອງ? ບ້ານໂພນໝາກມີ. ບ້ານໂພນໝາກມີບໍ? ແມ່ນ. ອໍ ບ້ານໂພນໝາກມີ ທຸກຄົນ. ເມືອງຫຍັງ? ເມືອງນອງ. ແຂວງຫຍັງ? ແຂວງສະຫວັນນະເຂດ. ແຂວງສະຫວັນນະເຂດເດີທຸກຄົນ. ເຈົ້າຄືວ່າແຂວງອັດຕະປື. ສາວສວຍບ້ານປ່າເດີທຸກຄົນ. ງາມແບບທຳມະຊາດເດ້ ສາວລາວເຂດນີ້ບໍ່ໄດ້ທາກະແປ້ງ ບໍ່ໄດ້ເສີມໜ້າ ບໍ່ໄດ້ເສີມຕາ ບໍ່ໄດ້ເສີມອັນນັ້ນຄັບຜົມ ກໍຄືງາມແບບທຳມະຊາດເລີຍພີ່ນ້ອງ. ຢູ່ເຮືອນເຈົ້າມີຈັກຄົນນ້ອງ? ແປດຄົນ. ອີ່ພໍ່ອີ່ແມ່ຕອນນີ້ໄປໃສລະ? ບໍ່ຮູ້. ບໍ່ຮູ້ບໍ? ໄປຫຼິ້ນ. ໄປຫຼິ້ນ. ກໍຄືນ້ອງມື້ນີ້ພັກຜ່ອນເນາະ ຫາກະແລ້ວປັ້ນເຂົ້າບໍ? ແມ່ນ. ກໍຄືນ້ອງປັ້ນເຂົ້າຄືມື້ນີ້. ອໍ ໄດ້ອາຫານຫຍັງກິນປັ້ນເຂົ້າ? ກິນເປັດ. ກິນເປັດ. ກໍຄືອ້າຍມາມື້ນີ້ມີແຕ່ໃຈໃຫ້ເຈົ້າໄດ້ບໍ? ເອົາເນາະ ຖ້າມີໃຈກໍໃຫ້ໃຈເນາະ. ແມ່ນ. ແຕ່ມື້ນີ້ຂ້ອຍຊິເອົາໃຈ FC ມາຝາກເຈົ້າເດີ ໄດ້ບໍ່ນ້ອງ? ໄດ້. ໄດ້ບໍ? ຊິເອົາເທົ່າໃດນໍ ໃຈເຈົ້າ? ຄ່າດອງເຈົ້າເທົ່າໃດນ້ອງ ຄັນຖ້າມີຄົນມັກຮັກເຈົ້າ? ບໍ່ຮູ້ແຫຼະ. ບໍ່ຮູ້ບໍ? ແມ່ນ. ແລ້ວແຕ່ຖືກປອງດອງກັນເນາະ. ຄ່າດອງກໍຄືເລື່ອງເງິນຄຳບໍ່ສຳຄັນ ສຳຄັນທີ່ສຸດຄືຫຍັງ? ຈິດໃຈ. ຈິດໃຈ. ໂອ້ ເບິດຄຳຊິເວົ້າ ສຸດຍອດຫຼາຍທຸກຄົນເລີຍ. ສາວເຊີຄົນງາມເດີ. ຍັງງາມຄືເກົ່າເນາະ ມາມື້ໃດກະ. ແມ່ນ. ໄປປັ້ນເຂົ້າໜ້າຜູ້ບ່າວບໍ່? ຢ່າໄປປັ້ນເຂົ້ານະ. ໂອ້ຍ. ໜ້າໃຜ? ໜ້າໃຜເອງ. ໜ້າເຈົ້າເອງ. ໜ້າເຈົ້າເອງ. ກໍຄື ປັ້ນເຂົ້າສູ່ຜູ້ບ່າວ. ມີແລ້ວບໍ່ຜູ້ບ່າວນະ? ຍັງບໍ່ມີ. ຍັງບໍ່ມີ? ແມ່ນ. ມີ FC ມັກເຈົ້າ ຜູ້ບ່າວທາງໄກມັກບໍ່? ມັກ. ໂອ້ ຜູ້ບ່າວມາແຕ່ສະຫະລັດອາເມລິກາພຸ້ນແຫຼະ ສົນໃຈເຈົ້າ ເຫັນຄລິບເຈົ້າຕອນນັ້ນແຫຼະ ດີໃຈ. ຜູ້ບ່າວອາເມລິກາເຈົ້າກໍເອົາໄດ້ບໍ່? ເອົາໄດ້. ເອົາໄດ້. ຄົນລາວເຮົານີ້ແຫຼະເນາະ ແຕ່ວ່າເຂົາໄປຢູ່ອາເມລິກາ ເຂົາຕັດສັນຊາດເປັນຄົນອາເມລິກາແລ້ວ ແຕ່ວ່າເຂົາຈະມາຢູ່ລາວ ຕິດໃຈສາວເຊີ ຈຶ່ງມາຢູ່ນຳສາວເຊີວ່າ. ອໍ ເອົາໄດ້ບໍ່? ເອົາໄດ້. ແຕ່ຢູ່ບ້ານເຮົາໄດ້ບໍ່? ແມ່ນ. ຖ້າເອົາຄື ເອົາຂ້ອຍກໍຕ້ອງຢູ່ລາວ. ອໍ ຕ້ອງຢູ່ລາວເນາະ ຕ້ອງມາຢູ່ນຳເຈົ້າເນາະ. ແມ່ນ. ມີດິນບໍ່? ມີດິນກວ້າງບໍ່ນ້ອງ? ບໍ່ມີ. ບໍ່ມີ ແຕ່ກໍຢູ່ໄດ້. ຊື້ເອົາ ເຂົາວ່າ ເພິ່ນວ່າເພິ່ນຊິຊື້ ມີຜູ້ຂາຍແລ້ວເພິ່ນຊິຊື້ເອົາ. ກໍຄືໃນໝູ່ບ້ານຂອງນ້ອງນີ້ ເຂົາເຈົ້າຂາຍດິນແພງບໍ່ນ້ອງ ເຮັກຕາໜຶ່ງບໍ່? ກໍແພງແຫຼະ. ປະມານເທົ່າໃດນໍ? ປະມານ 30 30 ລ້ານ. ເຮັກຕາໜຶ່ງ 30 ລ້ານ 20 ລ້ານກໍພໍຊື້ແຫຼະ ຖືກແຫຼະຊ່ຳນະ. ກໍຄືເຈົ້າກໍຫຼຸດອີກເນາະ 20 ລ້ານເນາະ. ໂອ້ຍ ພີ່ນ້ອງເອີຍ ມາມື້ນີ້ບັນຍາກາດຍຸງແລງທຸກຄົນ ຊິພາ FC ໄດ້ຮັບຊົມສາວເສີຄົນງາມ ສາວແຊັກຄົນສວຍ ສາວເລັດ. ໂອ້ຍ ແມ່ນຫຍັງເນາະ ເຈົ້າເຫັນຫຍັງເນາະ ບ່າວແກ້ວ? ໂອ້ຍ ຂ້ອຍລະຄິດວ່າເຈົ້າເຫັນສາວເສີ ສາວເສີກໍນັ່ງຢູ່ນີ້ເດ້. ແຕ່ມື້ນີ້ ເຫັນສາວເສີຄົນງາມ ສາວເສີ ຂ້ອຍລະຕົກໃຈ. ອ້າຍຂໍໄດ້ບໍ່? ຂໍໄດ້ບໍ່? ຂໍຫຍັງ? ແຕ່ອ້າຍຂໍຢ່າງດຽວວ່າ ສັນລັກເທີນະ. ລັກໄດ້ ລັກໄດ້ ກໍຄື FC ໃຫ້ FC ເນາະ ກໍຄືເຈົ້າກັບບ່າວອຳຕາກໍເປັນພີ່ເປັນນ້ອງກັນເນາະ. ແມ່ນ ບາງຄົນບໍ່ເຂົ້າໃຈວ່າບ່າວອຳຕາທີມງານເຮົາໄປທາງໃດກໍຈີບສາວລາວ ບໍ່ແມ່ນເນາະນ້ອງ ກໍຄືເຮົາກໍຈີບໃຫ້ FC ລາວທຸກຄົນເດ້ ຕ້ອງເຂົ້າໃຈນຳກັນເດີ. ເວລານ້ອງໆໄປອາບນ້ຳຍາມແລງນີ້ ໄປອາບຢູ່ໃສເນາະນ້ອງ? ນ້ຳຫ້ວຍ. ນ້ຳຫ້ວຍບໍ່? ຫຼາຍໆຜູ້ສາວຍາມແລງໆນີ້ເຂົາເຈົ້າໄປອາບນ້ຳຫ້ວຍເນາະ ກໍຄືຍາມແລງໆກະຊິພາອ້າຍໄປອາບນ້ຳໄດ້ບໍ່ນ້ອງ? ໄດ້. ໄດ້ເນາະ. ອໍ ບໍ່ຜິດຫວັງບໍ່? ມາແລ້ວຈີບໄປເລີຍ. ຄັນ FC ຈີບໃຜເດ້? ອໍ ກໍຄື ຈີບໃຫ້. ອ້າຍເປັນຕົວແທນເດນີ້ ອ້າຍເປັນຕົວແທນໜຸ່ມອາເມລິກາ ມາຈີບເພິ່ນໄດ໋. ເຈົ້າຊິມັກບໍ່? ກໍມັກແຫຼະ. ອາຍຸລາວແກ່ແລ້ວເນາະ ໜຶ່ງ 40 ປາຍ ແຕ່ວ່າເຂົາຄົນຢູ່ພຸ້ນເຂົາກໍບໍ່ໄດ້ເຮັດວຽກໜັກຄືເຮົາ ເຂົາກໍຍັງໜຸ່ມໄດ໋. ຄັນເອົາຜູ້ບ່າວອາຍຸລຸ້ນເຖົ້າ ເອົາໄດ້ບໍ່? ເຂົາແພງເນາະ. ໄດ້ບໍ່? ເອົາໄດ້ ເອົາໄດ້ເນາະ. ແມ່ນ. ແຕ່ວ່າຕ້ອງມາຢູ່ນຳເຈົ້າ. ຄ່າດອງເທົ່າໃດ? ບໍ່ຮູ້. ບໍ່ຮູ້. ຖາມອີ່ພໍ່ອີ່ແມ່. ບໍ່ແຕ່ງກໍໄດ້. ໂອ້ຍ ກໍຕ້ອງແຕ່ງແຫຼະເນາະ. ຕ້ອງມີຮີດເນາະ. ແມ່ນ. ບໍ່ແມ່ນເຈົ້າມີຜົວແລ້ວບໍ່? ຍັງ. ເຂົາວ່າເຈົ້າເຄີຍມີຜົວແລ້ວແມ່ນບໍ່? ເອີ ເຄີຍແລ້ວ. ແຕ່ກີ້ເຄີຍມີເນາະ. ແມ່ນ. ຢູ່ນຳກັນຈັກປີຈັກເດືອນນ້ອງ ຢູ່ນຳຜົວ? 2 ເດືອນ. 2 ເດືອນ. ແມ່ນ. ຫຼັງຈາກນັ້ນກໍເລີກກັບຜົວ. ແມ່ນ. ໂອ້ ກໍຄືນ້ອງເອົາຜົວຕອນນັ້ນອາຍຸຍັງນ້ອຍບໍ່ນ້ອງ? 15 ປີ. 15 ປີ. ຕອນນີ້ອ້າຍມາມື້ນີ້ຈັກປີແລ້ວນ້ອງ? 16. 19. 19 ປີ. ໂອ້ 4 ປີເນາະ ໂສດມາ 4 ປີແລ້ວເນາະ. ໂອ້ ໂສດມາ 4 ປີທຸກຄົນ. ກໍຄືນ້ອງເອົາຜົວປະມານ 2 ເດືອນ ກໍສ່ຳບໍ່ໄດ້ເອົາຜົວເນາະ ກໍຄືນ້ອງໄປທ່ຽວເຮືອນຜູ້ບ່າວເນາະ ໄປເບິ່ງເຮືອນຜູ້ບ່າວ ໄປຊ່ອຍວຽກບໍ່ນ້ອງ? ອໍ ທຸກຄົນເອີຍ ຊ່ວງລ່າງຍັງດີຢູ່. ຫຍອກເດີຄົນເດີ. ເປັນຫຍັງຄືປະກັນກັບຜົວນະ? ຖາມໄດ້ບໍ່? ຖາມບໍ່ໄດ້. ບໍ່ໄດ້ເນາະ. ເອີ ບອກບໍ່ໄດ້ກໍບໍ່ເປັນຫຍັງ ໃຫ້ຖາມໄປເລີຍ. ຄັນບອກບໍ່ໄດ້ບໍ່ເປັນຫຍັງ. ກໍຄືຖາມບໍ່ໄດ້ຄືຜ່ານເລີຍເນາະ. ຄັນຄືວ່າ ຄັນເຈົ້າເວົ້າວ່າເລີກກັນກັບຜົວ ຖ້າວ່າເຈົ້າຊິເອົາຜົວໃໝ່ນີ້ ຜົວເຈົ້າ ຜົວເກົ່າເຈົ້າບໍ່ມານຳບໍ່? ຢ້ານເຂົາມາທວງ ໂອ້ ເອົາເມຍຂ້ອຍໄດ້ນະ ບໍ່ມີຜູ້ມານຳບໍ່? ບໍ່ມີເນາະ. ບໍ່ມີເນາະ. ເລີກກໍຄືເລີກເນາະ. ແລ້ວລຽບຮ້ອຍເນາະ. ເລີກມາ 4 ປີແລ້ວ. ຈົບເລີຍ. ອໍ ເລີກມາ 4 ປີ ແລ້ວ. ໄດ້ລູກຈັກຄົນຢູ່ນຳກັນ 2 ເດືອນ? ຍັງບໍ່ມີ. ຢ່າວ່າແບບຖືພາມາພ້ອມເລີຍ. ຍັງບໍ່ເຄີຍ. ຍັງບໍ່ເຄີຍ ຍັງບໍ່ເຄີຍຖືພາຈັກເທື່ອ. ຢູ່ນຳອ້າຍ ຈັກວ່າຖື ຄິດວ່າຍັງບໍ່ເຄີຍມີຜູ້ບ່າວ. ມັນມັກແຫຼະ. ສາວເຊີ ອ້າຍມາມື້ນີ້ນ້ອງໜາວບໍ່? ໜາວແຮງ. ແຕ່ອ້າຍຮ້ອນຫຼາຍເດ້. ເອົາບໍ່ ໃຫ້ກອດບໍ່? ໃຫ້ກອດໃຫ້. ຖ້າໜາວນີ້ຢາກມີຄົນມາກອດບໍ່ນ້ອງ? ຢາກມີ. ຢາກມີເນາະ. ແມ່ນ. ກໍຄືຄັນຖ້ານ້ອງວ່າຢາກມີ ເອົາຜູ້ບ່າວອາຍຸເທົ່າໃດເນາະ? 50 60 ກໍເອົາ. 50 60 ກໍຄືເອົາບ່າວອາຍຸລຸ້ນໃຫຍ່ເນາະ. ອໍ ເວລາເຂົາ 40 ປີກໍເອົາ. 40 ປີກໍເອົາ. ໂອ້ ທຸກຄົນເອີຍ ຄືຢາກໄດ້ບ່າວລຸ້ນໃຫຍ່. ຕອນນີ້ສາວເຊີຕ້ອງການຄູ່ເລີຍເດີທຸກຄົນ ໃກ້ຊິຮອດໜ້າໜາວແລ້ວພີ່ນ້ອງ. ເພາະວ່າບ່າວອຳຕາມາໝູ່ບ້ານນ້ອງກໍຄືໜາວເດ້ ເຫັນຜູ້ສາວຫຼາຍໆຄົນກໍຄືເອົາຜ້າຫົ່ມມາຕຸ້ມພີ່ນ້ອງ. ສັນໜາວນະເປ້. ໜາວບໍ່? ໜາວ. ອໍ ໜາວກໍອົດເອົາເນາະ ເຂົາບໍ່ຮັກກໍຢູ່ຄົນດຽວໄດ້. ສາວບ້ານໃດ? ເປັນຫຍັງເຈົ້າຄືມັກຜູ້ບ່າວບ້ານໃຫຍ່? ຜູ້ບ່າວບ້ານໃຫຍ່ບໍ່ ຜູ້ບ່າວລຸ້ນໃຫຍ່? ບໍ່ ເອົາເຊີ ຕັດເນາະ. ໂອ້ໂກຍ ກໍຄືເອົາບ່າວອາຍຸ ບໍ່ມັກບ່າວລຸ້ນດຽວກັນ. ເຂົາຮັກເຂົາແພງບໍ່ນ້ອງ? ບໍ່. ກໍຄືນ້ອງກໍເຄີຍເອົາແລ້ວເນາະ ຜູ້ບ່າວອາຍຸນ້ອຍເນາະ. ແມ່ນ. ກໍຄືເອົາກັນແລ້ວ 2 ເດືອນກໍຄືເລີກກັນ. ຕອນນີ້ນ້ອງກໍຕ້ອງການຄູ່ຮັກຄູ່ແທ້ ກໍຄືຜູ້ບ່າວອາຍຸລຸ້ນໃຫຍ່ໆ ທຸກຄົນ ບ່າວເຖົ້າເອົາໄດ້ ແຕ່ບ່າວເຖົ້າຄືບ່າວເຖົ້າເຮັດວຽກໄດ້ເນາະ. ເຮັດວຽກລ້ຽງງົວລ້ຽງແບ້ ເຮັດໄຮ່ເຮັດສວນໄຖນາຊ່ອຍພໍ່ອີ່ແມ່ເນາະ. ອໍ ກໍຄືສຳບ່າວອຳຕາ 78 ປີ ເອົາບໍ່ໄດ້ແລ້ວເນາະ. ໄກແລ້ວ ໄກແລ້ວ. ເອົາ ທຸກຄົນເດ້ ຫຍອກກັນພີ່ນ້ອງ. ອ້າຍເພ ຄັນບໍ່ຫຍອກກໍບໍ່ໄດ້ຫົວ ຄັນບໍ່ເອົາຜົວກໍບໍ່ມີລູກນ້ອຍເດີທຸກຄົນ. ເຮົາມາຢ້ຽມມາຢາມສາວລາວເຂດຊົນນະບົດ ຊົນເຜົ່າບຣູມັງກອງ ຕ້ອງແບບນີ້ພີ່ນ້ອງ ຕ້ອງຫຍອກກັນ ຕ້ອງທັກທາຍກັນເດີພີ່ນ້ອງ. ສາວເສື້ອເອີຍ ເຈົ້າຊິລົມຜູ້ບ່າວບໍ່? ຄືເຈົ້າໜາວແຮງມື້ນີ້ນະ. ລະຫວ່າງເຮົາສາມຄົນ ບ່າວວົງ ບ່າວຕາ ບ່າວແກ້ວວິໄລ ຜູ້ໃດຫຼໍ່ ເຈົ້າເລືອກ? ຫຼໍ່ເບິດ. ຫຼໍ່ເບິດທັງສາມ ສະແດງວ່ານ້ອງນີ້ຫຼາຍໃຈ. ຄັນຖ້ານ້ອງເວົ້າວ່າ ຫຼໍ່ ບໍ່ມີຫຼໍ່ເລີຍສຸດທ້າຍ. ຄັນນ້ອງເວົ້າວ່າ ຖ້າບໍ່ຫຼາຍໃຈ ໃຫ້ນ້ອງເລືອກຄົນດຽວ ເລືອກຜູ້ໃດກໍໄດ້ ລະຫວ່າງເຮົາສາມຄົນ. ຄັນຖ້າມີຜູ້ບ່າວມາຈີບເຈົ້າຫຼາຍໆຄົນ ກໍຄືເຈົ້າຕ້ອງເລືອກຜູ້ດຽວ ເຈົ້າເລືອກຫຼາຍຄົນບໍ່ໄດ້ ເຈົ້າເລືອກຜູ້ໃດ? ອ້າຍວົງແຫຼະຫຼໍ່. ໂອ້ ອ້າຍວົງແລ້ວ ບໍ່ມີວົງ ເອົາ ເອົາ ອ້າຍວົງບໍ່ມີວົງ ນີ້ ປັບບັກ 10 ເລີຍ ປັບບັກ 10 ເລີຍ. ອ້າຍວົງຫຼໍ່ບໍ່? ອ້າຍຂ້ອງໃຈແຮງເລີຍດຽວນີ້ ເຈົ້າວ່າອ້າຍວົງຫຼໍ່ນະ ເຈົ້າເບິ່ງຫຼໍ່ບ່ອນໃດ? ຫຼໍ່ທຸກສິ່ງທຸກຢ່າງເລີຍ. ອໍ ກໍຄືເຮົາກັບບ່າວແກ້ວນີ້ບໍ່ຫຼໍ່ເລີຍເນາະ ຍ້ອນວ່າບໍ່ຫຼໍ່ ຍ້ອນວ່າເຮົາກິນຂີ້ກະເດືອນ. ຍ້ອນເຮົາບໍ່ໄດ້ໃສ່ໝວກແດງ ບໍ່ໄດ້ເອົາໝວກແດງມານຳ ໃສ່ໝວກແດງ ຍ້ອນວ່າເຮົາບໍ່ໄດ້ໃສ່ແວ່ນຕາເດ້. ບ່າວວົງມາມື້ນີ້ຄືບ່າວວົງໃສ່ແວ່ນຕາ ນ້ອງກໍເລີຍວ່າຫຼໍ່ຄືຜູ້ບ່າວເກົາຫຼີເນາະ. ສະຫວັດດີຄັບ ບ່າວວົງ ສະບາຍດີເດີ ພິສານ ສະບາຍດີ. ອ້າວ ທຸກຄົນເອີຍ ມາຢ້ຽມມາຢາມສາວເສື້ອ ປະມານຈັກໂມງນ້ອງອາບນ້ຳເນາະ? 4 ໂມງ. 4 ໂມງແວ່ນບໍ່? ໝູ່ບ້ານເຈົ້າເອີ້ນວ່າ 4 ໂມງຕົງ ກໍຄື 4 ໂມງແວ່ນເນາະ ກໍຄືນາລິກາມັນໄປແວ່ນໆເດ້ ກໍຄື 4 ໂມງແວ່ນເນາະ. ໂອ້ ສຸດຍອດທຸກຄົນ ສາວລາວທີ່ນີ້ເດີ. ເອົາໆ ທຸກຄົນ ຖ້າຜູ້ໃດຢາກມີຄູ່ຮັກຄູ່ແທ້ ໃກ້ຊິຮອດໜ້າໜາວ ຕອນນີ້ສາວເສື້ອຕ້ອງການຄູ່ກອດແລ້ວເດີທຸກຄົນ ເພາະວ່ານ້ອງຕອນນີ້ກໍຄືກອດແຕ່ຜ້າຫົ່ມ ແຕ່ບ່າວຕາຢາກເຂົ້າໃກ້ໆ ແຕ່ບໍ່ກ້າ ເພາະວ່ານ້ອງເວົ້າວ່າຂ້ອຍບໍ່ຫຼໍ່. ສາວເສື້ອ ອ້າຍກອດໄດ້ບໍ່ດຽວນີ້? ຕອນນີ້ອ້າຍຢາກກອດ ຄັນຕອນແລງໄດ້ເນາະ ຄ່ຳໆ ຄົນບໍ່ເຫັນໄດ້ບໍ່? ມາລົມຜູ້ສາວແຖວນີ້ກອດໄດ້ເດ້ເນາະ. ກອດໄດ້. ກອດໄດ້. ເປັນຕາກ້ອງເດີ ບ່າວຕາຊິໄປກອດເດີ. ກອດແລ້ວ ກອດແລ້ວກໍຄືກອດເລີຍບໍ່? ກອດແລ້ວອ້າຍບໍ່ປ່ອຍໄດ໋. ຫຍອກກັນເດີທຸກຄົນ ຫຍອກກັນເດີ. ຄືຊິໜາວແຮງເນາະເຈົ້າເນາະ. ຂ້ອຍນີ້ຮ້ອນເດ້ສາວເສື້ອເອີຍ ເບິ່ງຕາເວັນກໍຊິຕົກດິນ ເບິ່ງມື້ນີ້ອ້າຍມາບ້ານເຈົ້າມື້ນີ້ 34 ອົງສາເດ້. ຂ້ອຍບໍ່ສະບາຍ ເປັນໄຂ້. ບໍ່ສະບາຍບໍ່? ແມ່ນ. ອໍ ບໍ່ໄດ້ຊື້ຢາກິນບໍ່ນ້ອງ? ບໍ່ມີອາຫານ. ບໍ່ມີເງິນ. ບໍ່ມີເງິນ. ບໍ່ມີເງິນ ບໍ່ແມ່ນບໍ່ມີອາຫານ. ຂ້ອຍຜິດແລ້ວເວົ້າ. ເມືອບ້ານຂອງນ້ອງນີ້ ຄັນຢາກຊື້ຢາກໍຄືບໍ່ມີອາຫານເດ້ທຸກຄົນ. ບໍ່ມີເງິນ. ບໍ່ມີເງິນເນາະ ບໍ່ມີເງິນທຸກຄົນ. ເວົ້າອັນນີ້ກໍ ນ້ອງກະດົນແລ້ວບໍ່ໄດ້ເຂົ້າກ້ອງເນາະ ໜ້າຊິເຂີນໆ ນິດໜຶ່ງທຸກຄົນ. ແມ່ນ. ມາຕອນນັ້ນກໍຄືນ້ອງໄປເອົາປາເອົາກຸ້ງສູ່ທີມງານເຮົາກິນ ນ້ອງກໍມີນ້ອງປາສອງນ້ອງເລີຍທຸກຄົນ. ໃຈດີຫຼາຍ ສາວເສື້ອສາວແຊັກພີ່ນ້ອງ. ປານະຍັງຢູ່ບໍ່? ໝົດແລ້ວ. ໝົດແລ້ວ. ໝົດແລ້ວ ກໍຄືຕອນນີ້ຢາກໄດ້ຜູ້ບ່າວມາຈອງ ແລ້ວກໍໃຫ້ເຂົາເຈົ້າມາຊື້ລູກປາມາປ່ອຍເນາະ. ນ້ຳແຫ້ງບໍ່ ມັນຈະໝົດນະ? ໂອ້ ແຫ້ງແລ້ວນ້ຳນັ້ນນະ. ຍັງບໍ່ແຫ້ງເນາະ ນ້ຳມັນເລິກ. ເອົາບໍ່ໄດ້ຕິ ຫຼືວ່າປາໝົດ? ໝົດ. ເຈົ້າດູດບໍ່? ມີອັນລອງກິນ ມີອັນ ນ້ຳຖ້ວມ ອັນພິນອິນເລີຍ ເລີະປືດ. ໝູ່ບ້ານເຈົ້າລັກບໍ່? ລັກປາບໍ່ນ້ອງ? ລັກປານ້ອງ ລັກປາໄດ້ຢູ່ໃນນ້ຳພຸ້ນ. ໂອ້ຍ ເອົາປືນຍິງເນາະ. ອ່ອນເລີຍ ໝົດສະພາບແບບນີ້ຄືເຫັນນີ້ແຫຼະ. ດົນແລ້ວບໍ່ໄດ້ກິນ. ແລ້ວມາຕົວະທີມງານເຮົາວ່າໄຂ້. ມີທ່ານໝໍມານຳ ໄປເອົາໝໍມາກວດໄດ້ ຄັນບໍ່ໄຂ້ເຮັດແນວໃດເອົາ? ມາຊິແທກ ເອົາບ່າວຫຼອດມາເບິ່ງຕາ ແທກເບິ່ງນີ້. ເອົາບ່າວຫຼອດ ແທກເລີຍ. ເອັດວ່າລອບນີ້ ຈັກກະຊ່ອງນີ້ແຟນນັ້ນນະ. ເຈົ້າໄດ້ຄືກັນເວົ້າ. ມັນນີ້ຈຸໄດຈຸກີຮາ. ຖາມສາວສວຍ ຖາມແນວໃດເນາະ? ເອົາຜົມບໍ່? ຊ່ວຍຈາແບັດໄວ້ ປາຕະໄນໄດ້ ໄວ້ມັນແບັດ. ເຕະບັກເຍາະ. ນັ້ນລະ. ຈາເຕະບັກເຍາະລະຍາມພີຈາ. ຍາມເລະນະຈາ. ຍາມຕະ ຕະກໍເຕີດອງນະຈາ. ອີ່ມເດ້. ແລ້ວບັດນີ້ທີມງານເຮົາ ໝົດສະພາບໄປຄືກັນ ໝົດສະພາບໄປໃນໂຕຄືກັນ. ປິດ ນົມມັນນະກີ ນົມມັນແນ່. ໄປແລ້ວແມ່ໄປອາບນ້ຳ ແຕ່ຊິອາບຜູ້ດຽວເຈົ້າ ຫຼືວ່າໄປອາບກັບໝູ່ເຈົ້າ? ລາວບໍ່ອາບແລ້ວ ຄົນໝົດສະພາບບໍ່ໄດ້ນອນນະ. ມື້ນີ້ຄືຊິບໍ່ອາບນ້ຳເນາະເຈົ້າ ສະພາບເຈົ້າ. ເອົາ ມື້ແລ້ວນີ້ລາວກໍນອນນີ້ນະ ຄົນຫິວນອນເບິ່ງກໍຮູ້. ກູເບະແຕ່ 7 ໂມງ. ຕື່ນ ຄົນລົມຜູ້ບ່າວເດິກຕັ້ງຮູ້ຈັກ ເບິ່ງແຕ່ຕາ. ເຮັດຈາກທີ່ 8 ໂມງ ຈາກສີສວນ. ສີສວນ. ຫັ້ນເດ້ ຫັ້ນເດ້ ເລີ່ມເປີດເຜີຍມາແລ້ວ ຜູ້ບ່າວຊື່ສີສວນມາສູ່ກິນມື້ຄືນນີ້. ເອີ ກະເຊັກ. ນີ້ ມີເບຍພ້ອມປອງໜຶ່ງ. ຕອນນີ້ນ້ອງກໍຊິໄປອາບນ້ຳບໍ່? ແມ່ນ. ອໍ ແມ່ນຫຍັງອັນນີ້ເນາະ? ສາລີ. ສາລີ. ແມ່ນ. ຊິຂາຍບໍ່? ຫຶ? ເຮັດຫຍັງ? ເອົາໄວ້ໃຫ້ປູກ. ເອົາໄວ້ປູກ. ແມ່ນ. ຊິປູກປີໜ້າ. ແມ່ນ. ເຮັດໄຮ່ເຮັດສວນກໍຄືຊິປູກເນາະ. ແມ່ນ. ອັນນີ້ນ້ອງກະວິຖີຊີວິດເຂດຊົນນະບົດທຸກຄົນ ເອົາເຂົ້າໂພດທຸກຄົນ ເຫັນບໍ່? ເຂົາເຈົ້າກະຊິກຽມໄວ້ ປີໜ້າກະຊິເຮັດໄຮ່ ກະຊິປູກຕໍ່ເນາະ. ມື້ນີ້ຂໍຂອບໃຈຫຼາຍເດີ ມາຫຼິ້ນມາແອ່ນຢູ່ເຮືອນເຈົ້າເດີນ້ອງເດີ. ໂດຍ. ຕອນນີ້ກໍຄືນ້ອງໄປອາບນ້ຳເນາະ ອ້າຍຂໍໄປນຳໄດ້ບໍ່? ໄດ້. ໄດ້ບໍ່? ໄປອາບນ້ຳຈັກຄົນມື້ນີ້? ສາມສີ່ຄົນ. ສາມສີ່ຄົນ. ເອົາ ທຸກຄົນເອີຍ ຈັ່ງໃດບອມຕາກໍຊິປິດໄວ້ສ່ຳນີ້ກ່ອນ ຄລິບນີ້ບໍ່ມີຫຍັງຫຼາຍເດີທຸກຄົນ ຊິໃຫ້ FC ໄດ້ຮັບຊົມ. ບອມຕາກໍຊິມາຕໍ່ EP ທີ 2 ທຸກຄົນ ເພາະວ່າຕາມຕິດວິຖີຊີວິດສາວລາວ ໝູ່ບ້ານພູນໝາກມີເນາະ ເມືອງນອງ ແຂວງສະຫວັນນະເຂດ ພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີ ບັນຊວນ ບາຍບາຍ.